ໃນວັນທີ 23 ກໍລະກົດ 2018 ເກີດເຫດການເຂື່ອນເຊປຽນ-ເຊນ້ຳນ້ອຍລຸ ເຂົ້າຖ້ວມເຮືອນປະຊາຊົນໃນເມືອງສະໜາມໄຊ ແຂວງອັດຕະປື ໃນຈຳນວນເຈັດໝູ່ບ້ານຄື ບ້ານໄມ້, ບ້ານຫີນລາດ, ບ້ານທ່າແສງຈັນ, ບ້ານຕາຍໍຍອດ, ບ້ານທ່າຫີນໃຕ້ ແລະ ບ້ານທ່າມ່ວງ. ລ່າສຸດໃນວັນທີ 25 ກໍລະກົດ 2018 ແມ່ນຍັງບໍ່ສາມາດເຂົ້າຊ່ວຍເຫຼືອປະຊາຊົນໄດ້ທັງໝົດ ເນື່ອງຈາກເຂດທີ່ໄດ້ຮັບຜົນກະທົບແມ່ນມີນ້ຳໄຫຼແຮງກວມເອົາວົງກວ້າງ, ປະລິມານນ້ຳຍັງບໍ່ຫຼຸດລົງ. ສຳລັບການປະເມີນໃນເບື້ອງຕົ້ນ ແມ່ນຍັງມີປະຊາຊົນຕົກຄ້າງຢູ່ບໍ່ຕ່ຳກວ່າ 200 ຫາ 300 ຄົນ. ສາເຫດທີ່ພາໃຫ້ເກີດເຫດການຄັ້ງນີ້ແມ່ນເກີດຈາກຝົນຕົກໜັກໃນເຂດກໍ່ສ້າງ ເຮັດໃຫ້ປະລິມານນ້ຳໃນອ່າງເກັບນ້ຳໃນເຂື່ອນແມ່ນມີເກີນຂະໜາດ ແລະ ທາງບໍລິສັດສຳປະທານໂຄງການກໍໄດ້ແຈ້ງໄປຍັງທາງແຂວງອັດຕະປື ໃຫ້ປະຊາຊົນຢູ່ເຂດລຽບຕາມສັນເຂື່ອນໃຫ້ຍ້າຍອອກ. ເຊິ່ງເຂດທີ່ເກີດແມ່ນເກີດຈາກສັນເຂື່ອນ D ເປັນບ່ອນທີຫ້າໃນການຕັນກັກເກັບນ້ຳໃນເຂື່ອນ ເຊິ່ງມີຄວາມຍາວແມ່ນ 770 ແມັດ, ຄວາມສູງ 16 ແມັດ. ເຊິ່ງເຂື່ອນເຊປຽນ-ເຊນ້ຳນ້ອຍແມ່ນໄດ້ລົງມືໃນການກໍ່ສ້າງແມ່ນເລີ່ມແຕ່ປີ 2013 ແລະ ຄາດຈະສຳເລັດໃນປີ 2019 ໂດຍມີເຈົ້າຂອງໂຄງການແມ່ນບໍລິສັດໄຟຟ້າເຊປຽນ-ເຊນ້ຳນ້ອຍ ພາຍໃຕ້ການຮ່ວມຫຸ້ນຂອງບໍລິສັດ SKE ຈາກ ສ ເກົາຫຼີ ຖືຫຸ້ນ 26 ເປີເຊັນ ແລະ ບໍລິສັດ Korea Maritime Power ຈາກ ສ ເກົາຫຼີ ຖືຫຸ້ນ 25 ເປີເຊັນ ແລະ ບໍລິສັດ Grand Rajin Loading Public ຈາກປະເທດໄທ ຖືຫຸ້ນ 25 ເປີເຊັນ ແລະ ບໍລິສັດລັດວິສາຫະກິດຖືຫຸ້ນລາວ 24 ເປີເຊັນ. ມູນຄ່າໃນການກໍ່ສ້າງແມ່ນ 1,020 ລ້ານໂດລາສະຫະລັດ, ມີກຳລັງຕິດຕັ້ງຢູ່ທີ່ 410 ເມກາວັດ. ລ່າສຸດ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການສະບັບເລກທີ 1105/ຫສນຍ ນະຄອນຫຼວງວຽງຈັນ ວັນທີ 24 ກໍລະກົດ 2018 ເລື່ອງການຊ່ວຍເຫຼືອຜູ້ປະສົບໄພທີ່ໄດ້ຮັບຜົນກະທົບຈາກອຸບັດຕິເຫດໂຄງການກໍ່ສ້າງເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ ຢູ່ແຂວງອັດຕະປື ໃນຄັ້ງວັນທີ 23 ກໍລະກົດ 2018 ອີງຕາມການຕົກລົງຂອງກອງປະຊຸມລັດຖະບານສະໄໝສາມັນປະຈຳເດືອນກໍລະກົດ ຄັ້ງວັນທີ 24 2018 ຫ້ອງການສຳນັກງານນາຍົກຈຶ່ງແຈ້ງໃຫ້ບັນດາ ຫ້ອງການສຳນັກງານນາຍົກຈຶ່ງຂໍເປັນກຽດແຈ້ງທິດຊີ້ນຳ ແລະ ຂໍ້ຕົກລົງຂອງກອງປະຊຸມລັດຖະບານມີດັ່ງນີ້: ໜຶ່ງ, ລັດຖະບານໄດ້ປະກາດເອົາເຂດທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເມືອງສະໜາມໄຊ ແຂວງອັດຕະປື ເປັນເຂດປະສົບໄພພິບັດສຸກເສີນ. ສອງ, ມອບໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບກັບກະຊວງປ້ອງກັນປະເທດຈຸດແຂວງອັດຕະປື ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນແຕ່ງຕັ້ງຄະນະຮັບຜິດຊອບ ເພື່ອເປັນໃຈກາງໃນການປະສານງານລະດົມທຶນ, ທ້ອນໂຮມເອົາທຶນ ແລະ ວັດຖຸປັດໄຈຈາກພາກສ່ວນຕ່າງໆຂອງລັດ ທັງສູນກາງ ແລະ ທ້ອງຖິ່ນ, ພາກສ່ວນເອກະຊົນ, ຜູ້ປະກອບການ, ອົງການຈັດຕັ້ງສາກົນປະຈຳ ສປປ ລາວ ແລະ ພໍ່ແມ່ປະຊາຊົນລາວຜູ້ທີ່ມີນ້ຳໃຈສັດທາ. ສາມ, ສຳລັບທຶນ ແລະ ວັດຖຸສິ່ງຂອງທີ່ລະດົມມາໄດ້ ສຳລັບຢູ່ສູນກາງ ໃຫ້ໄປມອບລວມສູນຢູ່ຫ້ອງການຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດແຫ່ງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກົມສົງເຄາະ, ໝາຍເລກໂທລະສັບ 020 222 5185, ທ່ານ ວິໄລພົງ ຮອງຫົວໜ້າກົມສົງເຄາະ. ສຳລັບທ້ອງຖິ່ນແມ່ນໄປມອບຢູ່ຫ້ອງວ່າການປົກຄອງແຂວງ. ດັ່ງນັ້ນຈຶ່ງແຈ້ງໃຫ້ບັນດາທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນນີ້ດ້ວຍ.